ພະນັກງານກວດກາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສຳເລັດການຝຶກອົບຮົມວຽກງານກວດກາພັກໄລຍະສັ້ນ 2 ເດືອນ ຢູ່ສາທາລະນະລັດສັງຄົມນິຍົມຫວຽດນາມ. ວັນທີ 24 ຕຸລາ 2025 ພະນັກງານກວດກາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສຳເລັດການຝຶກອົບຮົມວຽກງານກວດກາພັກໄລຍະສັ້ນ 2 ເດືອນ ຢູ່ສະຖາບັນການເມືອງແຫ່ງຊາດໂຮຈິມິງ ສາທາລະນະລັດສັງຄົມນິຍົມຫວຽດນາມ ໂດຍການເຂົ້າຮ່ວມເປັນປະທານຂອງທ່ານສະຫາຍ ຫງວຽນ ວັນຮຸງ ຮອງຫົວໜ້າສະຖາບັນການເມືອງແຫ່ງຊາດໂຮຈິມິງ, ມີຜູ້ຕາງໜ້າຈາກເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳສາທາລະນະລັດສັງຄົມນິຍົມຫວຽດນາມ, ຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກຫວຽດນາມ, ຄູອາຈານ ແລະ ສຳມະນາກອນຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການຝຶກອົບຮົມຄັ້ງນີ້ແມ່ນໄດ້ເລີ່ມແຕ່ວັນທີ 5 ກັນຍາ ຫາວັນທີ 24 ຕຸລາ 2025 ມີສຳມະນາກອນຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຂົ້າຮ່ວມທັງໝົດ 20 ສະຫາຍ, ຍິງຫ້າສະຫາຍ. ໃນນີ້ມາຈາກຄະນະກວດກາສູນກາງພັກຫ້າສະຫາຍ, ຍິງໜຶ່ງສະຫາຍ, ມາຈາກຄະນະກວດກາກະຊວງ, ອົງການເກົ້າສະຫາຍ, ຍິງສີ່ສະຫາຍ ແລະ ມາຈາກຄະນະກວດກາບັນດາເມືອງຂອງແຕ່ລະແຂວງຫົກສະຫາຍ ແລະ ໄດ້ຮັບໃບຢັ້ງຢືນທັງໝົດ 20 ສະຫາຍ. ຜ່ານການຝຶກອົບຮົມໃນຄັ້ງນີ້ ເຮັດໃຫ້ສຳມະນາກອນໃນແຕ່ລະຂົງເຂດຢູ່ຂັ້ນສູນກາງ ແລະ ທ້ອງຖິ່ນ ໄດ້ມີຄວາມຮູ້ຄວາມເຂົ້າໃຈ ໜຶ່ງ ກ່ຽວກັບທັກສະທາງດ້ານທິດສະດີ ແລະ ພຶດຕິກຳໃນການນຳໃຊ້ເພື່ອເປັນບ່ອນອີງ ແລະ ປະຕິບັດຕາມຂັ້ນຕອນ ແລະ ວິທີການໃນການເຄື່ອນໄຫວວຽກງານກວດກາ, ຕິດຕາມວຽກງານພັກ, ຫຼັກມູນທິດສະດີລັດທິມາກເລນິນ, ແນວຄິດໂຮຈິມິນຂອງພັກຄອມມູນິດຫວຽດນາມໃນໄລຍະໃໝ່. ສອງ ສະພາບການຂອງໂລກ ແລະ ແນວທາງນະໂຍບາຍການຕ່າງປະເທດຂອງປະເທດສາທາລະນະລັດສັງຄົມນິຍົມຫວຽດນາມ, ໂດຍຫັນປະເທດໃຫ້ເປັນອຸດສາຫະກຳທີ່ທັນສະໄໝ, ຫັນເຂົ້າສູ່ການນຳໃຊ້ລະບົບດິຈິຕອນເຂົ້າໃນວຽກງານຕົວຈິງ. ສາມ ສຳມະນາກອນມີຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບແນວທາງປ່ຽນແປງໃໝ່ທາງດ້ານຈິນຕະນາການ ແລະ ຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນເງື່ອນໄຂ, ຜົນງານ, ບົດຮຽນພາຍໃຕ້ການນຳພາຂອງພັກຄອມມູນິດຫວຽດນາມ. ສີ່ ປັບປຸງພາລະບົດບາດ, ກົງຈັກການຈັດຕັ້ງ, ການໂຮມກົງຈັກເຂົ້າກັນ ເປັນຕົ້ນແມ່ນ ໂຮມບັນດາແຂວງ, ເມືອງ ແລະ ຕາແສງ ເພື່ອເຮັດໃຫ້ຮັດກຸມໃນການຈັດຕັ້ງປະຕິບັດໜ້າທີ່ວຽກງານ ໃນການເຄື່ອນໄຫວນຳພາຂອງຄະນະພັກ, ຄະນະກຳມະການກວດກາ ແລະ ການກໍ່ສ້າງພັກຂັ້ນສູນກາງ. ຫ້າ ສາມາດກຳໄດ້ຂັ້ນຕອນການກະກຽມ, ການດຳເນີນການ, ການສະຫຼຸບ, ການກວດກາ, ຢັ້ງຢືນພິສູດການກະທຳຜິດ, ການລະເມີດລະບຽບວິໄນ, ວຽກງານກວດກາພັກໃນຂົງເຂດເສດຖະກິດການເງິນ, ການລົງວິໄນການຈັດຕັ້ງພັກ, ສະມາຊິກພັກ, ໂດຍສະເພາະແມ່ນວຽກງານທາງດ້ານທິດສະດີ, ພຶດຕິກຳຕົວຈິງ, ບັນດານິຍາມ, ຫຼັກການ ແລະ ຮູບການລົງວິໄນ.